ພີ່ນ້ອງ ຈັດໄປມື້ນີ້ ບັນຍາກາດແຄມເກາະຂອງກາຍ ນາຍຮ້ອຍຈັດການເອງເລີຍ ລົງມືເອງເລີຍມື້ນີ້ ສີ່ຄົນ ອ້າຍມາສີ່ຄົນມື້ນີ້ ສະຫຼອງຕັດເລນ ໂລ 50 ກວ່າບາດ. ກິນຕັດເລນກັບກິນໂງ່ດຽວນີ້ມັນບໍ່ໄດ້ທຳມະດາ ດຽວນີ້ມັນໜັກໄປໜ້າແລ້ວໃດ໋. ເພິ່ນເວົ້າກິນເປັດກິນກາ ເພິ່ນມີເຍີະ ກິນໂງ່ເອົາ. ກິນເປັດກິນດຸໂພດ. ທີມງານຄົນຜູ້ໄທ ຫຼາຍໆຄົນເນາະ. ອຶດຄົນແລ້ວກໍເມື່ອຍເນາະ. ຫາຄົນຍາກ ສາມຄົນເຮັດໂລດ ສີ່ຄົນຈັດໂລດ. ດັງໄຟກໍຈະຍາກໜ້ອຍໜຶ່ງ ເພາະຝົນມັນກຳລັງຢາຕົກ. ເອົາ ກຳລັງເຜົາຕອນນີ້ ລໍບັນຍາກາດຕອນຊອຍຈຸບາດນີ້.